ສະບາຍດີ ສະຫວັດດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາເບິ່ງແມ່ເຮົາຟັດເຂົ້າ. ສະບາຍດີພີ່ນ້ອງແມ່. ສະບາຍດີພີ່ນ້ອງທຸກຄົນ. ແມ່ເຮົາຟັດເຂົ້າ. ໄກ່ກໍມາກິນໂຕນທີ່ມັນຍັງເຫຼືອຢູ່. ມຶງແມ່ສີເອົາຫວາ? ສີເອົາເນາະ. ບ່າວເຮືອງຢູ່ພີ້ມັນຍັງໄດ້ຕຳລະ ແຕ່ກໍມີຢູ່ຄົກຕຳນີ້. ອັນນັ້ນຄົກຕຳຜັກໝູ ຜັກຕົ້ມ ຕົ້ມຜັກໝູເນາະ ເຮືອນເຂົາເຈົ້ານີ້. ໂອ້ ເອົາອີກແລ້ວ. ເນີ້ຍ ໂຕນີ້ໄຂ່ລະ. ແຕ່ກໍຍັງເປັນອັນເຂົ້ານັ້ນຢູ່ເນາະ ບໍ່ໝົດ ສີຢູ່ກໍຍັງບໍ່ໝົດ ແຕ່ມັນເປັນໂຮງສີຮ້າຍ ໄປສີນຳເຂົາເຈົ້ານະ ມັນເປັນໂຮງສີເກົ່າ ກໍເລີຍວ່າບໍ່ລ້ວນນະ. ມັນເປັນອັນນັ້ນ. ໂອ້ ບັນຍາກາດຄຶ້ມໆ ຮະ ລໍໄກ່ ໝາກລຳໄຍຂອງບ່າວເຮືອງ ມັນກໍເປັນລອກໝົດ. ນີ້ເຮືອນຂອງບ່າວເຮືອງເອງ. ນີ້ ອັນນີ້ກໍຍັງບໍ່ທັນໄດ້ມີປະຕູ ປະຕູກໍຍັງບໍ່ທັນໄດ້ມີ ບໍ່ກ້າ ບໍ່ຍັງໄດ້ສັ່ງມາເນາະ ບໍ່ມີເງິນ ຕອນນັ້ນກໍບໍ່ມີປະຕາງ ປະຕູຫ້ອງນ້ຳກໍບໍ່ມີ. ຄືວ່າເກັບໂອຫຼາຍແທ້ ມັນຍັງຫຼາຍເນາະ. ມິດນະ ໃບເກືອໄກ່ເນາະ. ນີ້ ໂຕອັນສີບໍ່ໝົດ ກໍໝົດແລ້ວແຫຼະ ເຂົ້ານະ ເຂົ້າກໍໝົດແລ້ວ. ອໍ ສຸ ພໍດີສ່ຳນັ້ນນະ ຍັງເຫຼືອ ສີເອົາໄວ້ເລີຍ ພໍດີໝົດ. ເມັດດູກວ່າ. ເຂົ້າຈ້ຳ ເຂົ້າຈ້ຳ. ອັນນີ້ໝົດບໍ່ເຖິງຂັ້ນກັບວ່າແຂງເນາະ ແຕ່ກໍອ່ອນ ເຂົ້າແປະ ເຂົ້າແປະຖົງນະ ບໍ່ແມ່ນເຂົ້າໄກ່ນ້ອຍ ແຕ່ສີຂາວໆ ເມັດ ເປັນເຂົ້ານາ ເຂົ້ານາແມ່ນເນາະ ເຂົ້ານານະ ແຕ່ວ່າບໍ່ແມ່ນເຂົ້າເກດລີນະ. ຖ້າເຂົ້າໄກ່ນ້ອຍກໍຈະແພງ ໂລໜຶ່ງ 13,000 ແມ່ນເນາະ ແມ່ນບໍ່? ໂລ 14. ເຂົ້າຫວາ? ເຈົ້າແກ່ເຂົ້າໄປ. ໄວ້ໃຫ້ໄກ່ນ້ອຍ. ໄກ່ຕັກ. ບ່າວເຮືອງຟັດບໍ່ເປັນເນາະ ບໍ່ເຄີຍຟັດ. ແມ່ເຮົາແຊມແຫຼະ ແຊມເມື່ອເຖົ້າ. ໂອ້ຍ ມັນເຂົ້າກຸງ. ເຈົ້າກໍເຮັດອັນນັ້ນ ເອົາເຂົ້າກວງຫັ້ນ ໃຫ້ມັນເຂົ້າໄປໃນ. ບ່າວເຮືອງຊິປັດເອົາໄກ່ໂຕນີ້ ພວກເຈົ້າ ເຂົາເຈົ້າມັນ ໂຕນີ້ໄກ່ບ່າວເຮືອງມັນໄປໄຂ່ໃສ່ລົກເຂົາຫັ້ນນະ ໃສ່ຄອກເຂົາຫັ້ນນະ. ເຂົາກໍມີໄຂ່ຂອງເຂົາຫັ້ນນະ ໄປລົບກວນເພິ່ນໂຕລຳນີ້ແຫຼະ ວ່າຊິປັດເອົາແລ້ວຈະໄປໃສ່ລົກ. ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ. ວັນນີ້ກໍບ່າວເຮືອງມາອັດຄລິບ ວິທີຟັດເຂົ້າຢູ່ບ້ານບ່າວເຮືອງ. ແມ່ເຮົາຟັດເຂົ້າໃຫ້ເບິ່ງ ແລ້ວກໍທັງຟັດເອົາໄວ້ກິນ ແລ້ວກໍໝົດຊ່ຳນີ້ລະ ເຂົ້າ. ຈະເອົາເງິນໃສມາຊື້? ບັນຍາກາດກໍຄຶ້ມໆ ມື້ວານກໍຝົນຕົກ. ບໍ່ຮູ້ວ່າຢູ່ຝັ່ງໄທຝົນຕົກຄືກັນຢູ່ບໍ່? ຖ້າໂຮງສີອີ່ຫຼີນີ້ ມັນກໍໝົດແມ່ເນາະ. ແບບວ່າໄປສີນຳເພິ່ນນະ ໄປສີນຳເຂົາເຈົ້າ. ບ່າວເຮືອງບໍ່ມີໂຮງສີ ແຕ່ວ່າເຂົ້າບໍ່ຄ່ອຍໄດ້ຊື້ເຂົ້າເປືອກ ກໍເລີຍວ່າ ບໍ່ຮູ້ວ່າພີ່ນ້ອງເບິ່ງວິດີໂອຂອງບ່າວເຮືອງ ມີຄົນເຄີຍຍັງຟັດດີເຂົ້າຈັ່ງຊີ້ບໍ່ເນາະ? ຢູ່ຝັ່ງໄທໜ້າຈະບໍ່ມີດອກແບບນີ້. ເຂົ້າປາຍມັນໄວ້ໃຫ້ໄກ່ ມີປະໂຫຍດ. ຄືວ່າໄກວຄັກແທ້ ໄກວຈົນເຂົ້າຈົນອອກ. ແກງໄປແກງມາໃຫ້ມັນຟູຂຶ້ນແມ່ນບໍ່? ໄກ່ກໍອີ່ມຍ້ອນ. ອ້າວ ໄກ່ນ້ອຍ. ເອົາຈັກເປົາ? ສາມເປົາ. ເອີ 100 ປາຍ. ເຂົາເຈົ້າໄປແກ່ເອົາເຂົ້າ ເຂົາເຈົ້າຢູ່ເຮືອນນີ້ ເຂົາເຈົ້າອັນນັ້ນ ຂາຍເຂົ້າເນາະ. ເຂົາ ຜູ້ນັ້ນຜູ້ຍູ້ລໍ້ໄປຊື້ເຂົ້ານຳເພິ່ນ 100 ໜຶ່ງ ແຕ່ກໍເພິ່ນກໍຕິດໜີ້ເອົາແລ້ວກໍ ແມ່ນບໍ່ແມ່? ເພິ່ນຕິດໜີ້ເອົາກ່ອນເນາະ. ເພິ່ນກໍບໍ່ທັນໄດ້ຈ່າຍ. ໝົດແລ້ວກໍຍັງ. ມາເຮືອນມາໃສ່ຂາທຽມ ບໍ່ມີເກີບ ບໍ່ມີເກີບສະກໍໃສ່ ໃສ່ຂາທຽມ. ບາງຄົນເຂົ້າມາໃໝ່ບໍ່ທັນຮູ້ ໃສ່. ຮຽບຮ້ອຍ. ເຄິ່ງເປົ້າແມ່ນບໍ່? ແມ່ນບໍ່? ເຄິ່ງເປົ້າເລີຍຊ່ຳນີ້ ແບບສີຍັງເດີໜ້ອຍໜຶ່ງ ດຽວອັນນັ້ນທີສາມ. ພໍດີໝົດ. ເອົາໄປອີກລະ ເຈົ້າຢູ່ເຮືອນພຸ້ນລະ. ອີ່ມຍ້ອນລະໄກ່. ໂຊ ໂອ້ ທາງຫຼັງມັນເອົາໝົດລະ. ເກັບຈົວກໍນີ້ ສູງນີ້ເອົາ ເປັນອັນນີ້ ບໍ່ເປັນອັນນີ້ ມັນເປັນນ້ຳສູງຂອງ ສູງຂາດ ມັນເຊີງຫາງເນາະ. ເກັບເຂົ້າທີ່ມັນບົດບໍ່ແຫຼກ. ບໍ່ລະ. ນີ້ ຢູ່ອັນນ່າ ຊົນເຜົ່າລາວເທິງ ອັນນ່າ ເບິ່ງຄລິບບ່າວຕຽງເນາະ ເພິ່ນ ເຂົາເຈົ້າກໍຕຳໃນຄົກນະ. ແຕ່ວ່າຢູ່ບ້ານບ່າວເຮືອງບໍ່ຍັງມີເດ້ແມ່ເນາະ. ຢູ່ບ້ານເຮົາ ແຕ່ກີ້ບ້ານບ່າວເຮືອງກໍເຮັດຄົກຍາວໆນະ ແລ້ວກໍເອົາຕີນນະ ຂໍອະນຸຍາດເນາະ ເອົາລົງ ເອົາເທົ້ານະ ເອົາຕີນຫຍ້ຳ ແລ້ວມັນເກລັງຕົງລົງ ຕົກແສນ ແສນບ່ອນນັ້ນ ບ່ອນຄົກນີ້ແຫຼະ. ແຕ່ກີ້ນະ ບ່າວເຮືອງກໍຍັງໄດ້ຕຳຢູ່ຕອນຍັງນ້ອຍ ແຕ່ດຽວນີ້ບໍ່ຍັງໄດ້ຕຳ. ຕອນຍັງບໍ່ທັນເຍີນະ ກໍໄດ້ປະມານ 20 ປີທີ່ຜ່ານມາແລ້ວເນາະ ຕຳ. ເກັ່ງຄືເກັ່ງບໍ່? ຄັນບໍ່ແກງມັນກໍບໍ່ຟູແມ່ນບໍ່? ເນາະ ໂອ້ຍ ແກງ. ບ່າວເຮືອງບໍ່ມີໄຮ່ບໍ່ມີນາ ຖ້າມີເງິນກໍມີແຕ່ຊື້ກິນເນາະ ຖ້າບໍ່ມີເງິນກໍໄປຕິດໜີ້ເຂົາ. ແມ່ນບໍ່ແມ່? ເນາະ ບໍ່ມີແຮງງານ. ເຮັດໄຮ່ນາບໍ່ມີ ຢູ່ບ້ານນີ້ມີແຕ່ນາລວມນະ ປີໜຶ່ງເລີຍສາມສີ່ກະສອບເຂົ້ານາ ແຕ່ວ່າບັດສີມາກໍເລີຍໜ້ອຍ ມັນບໍ່ມາກ. ເອົາ ບ່າວເຮືອງກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງປະມານນີ້ເດີ ຖ່າຍວິຖີຊີວິດຫັ້ນນະ ທີ່ບ້ານບ່າວເຮືອງ ໃຫ້ພີ່ນ້ອງເບິ່ງເນາະ ຕຳເຂົ້າ ບໍ່ແມ່ນໄປຕຳເຂົ້າ ແມ່ເຮົາຟັດເຂົ້າເນາະ. ບໍ່ວ່າພີ່ນ້ອງຝັ່ງໄທ ຫຼືວ່າຕ່າງປະເທດ ເຄີຍເຫັນ ແລະ ເຄີຍໄດ້ເຮັດບໍ່ແບບນີ້ຫັ້ນນະ ນັ້ນແຫຼະເນາະ. ບ່າວເຮືອງກໍຊິຂໍຕົວລາໄປກ່ອນເດີ ສະບາຍດີ. ຝາກພີ່ຝາກນ້ອງກົດໄລກົດແຊໃຫ້ແດ່ເດີ ຂໍຂອບໃຈຫຼາຍທີ່ບໍ່ຂ້າມໂຄສະນາບ່າວເຮືອງເນາະ ສະບາຍດີເດີ. ເອົາແມ່ ບ່າວເຮືອງຊິຂໍຕົວລາໄປກ່ອນ ສະບາຍດີພີ່ນ້ອງ. ສະບາຍດີໝົດທຸກຄົນເດີ.